ໂອ້ ໜັກ. ປານເຮັດງານດອງນ້ອງຫຼ້າເນາະ. ເອີຍ ເອີຍ ງານດອງນ້ອງຫຼ້າ. ບ່າວນຶກວ່າ ຖ້ານ້ອງປາຈີ ນ້ອງດວງໃຈ ນ້ອງປາຍົງກ່ອນ. ເບິ່ງນາງເອກກ່ອນເນາະ. ເດັກນ້ອຍ ງາມ. ເບິ່ງອ້າຍນຶກຊ້ຳ. ໂອ້ ແດດຮ້ອນ. ເອົາ ຜູ້ໃດເອົາຕູ້ເຢັນໄວ້ນີ້ນະ? ງາມເດ້. ນ້ອງຫຼ້າມັກບໍ່? ມັກ ມັກຕູ້ເຢັນ. ລັກເລີຍບໍ່? ໄປແກະຂອງເຂົານະ. ອຸ້ຍ ແຕ່ກິນໄຟຫຼາຍເດ້. ອັນນັ້ນແຫຼະ ຖ້າຕົວແຫຼະ ໄປແກະຂອງເຂົາ ດຽວນະ ເຂົາຖາມວ່າ ອ້າວ. ນ້ອງຫຼ້າຍັງບໍ່ຮູ້ເທື່ອ ຕູ້ເຢັນຂອງນ້ອງຫຼ້າ FC ຊື້ໃຫ້ເດ້. ແມ່ນໆໆ. ອ້າວ ເອົາຂອງນ້ອງຫຼ້າຕົວແຫຼະ. ຂອງນ້ອງຫຼ້າເດ້. ເອົາມາດີໆແມ່. ເອົາດີໆແມ່. ເອົ້າ ຢ່າໄຫ້ແລ້ວນີ້ ດີໃຈ ຢ່າໄຫ້ແລ້ວ ຕື່ນເຕັ້ນ. ເຊີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າປາຍເນາະ. ບ່າວນຶກກັບສາວລີໄປໃນເມືອງມາພີ່ນ້ອງເນາະ ໄປຊື້ອາຫານການກິນເນາະ ຂອງກອກຂອງກິນນີ້ແຫຼະ. ຜູ້ໃຫຍ່ໃຈດີເພິ່ນ FC ທາງກຸງເທບເນາະ ອ້າຍດຳລົງ ອ້າຍດຳລົງ ຫຼືວ່າເຮຍເຮັງ ອັນອ້າຍເພິ່ນໄວ້ ອ້າຍເອີ້ນອັນເຮຍເຮັງເນາະ FC ທາງກຸງເທບ ອ້າຍເຮຍເຮັງ ຫຼືວ່າເຮຍເຮັງ ຝາກເງິນມາໃຫ້ອັນຊື້ເປັນຊີ້ນໝູ ບ່າວນຶກກັບສາວລີຊື້ຊີ້ນໝູມາຫຼາຍເຕີບພີ່ນ້ອງເນາະ 10 ໂລ ເພາະວ່າພີ່ນ້ອງຂອງນ້ອງຫຼ້າມີຫຼາຍຫັ້ນນະ ຫຼາຍຄົນ. ຖ້າຜູ້ໃດຍັງບໍ່ທັນໄດ້ກັບມາຈາກໄຮ່ຈາກສວນກະມີແຕ່ເຮັດແລ້ວກະຈົ່ງໄວ້ເນາະ. ສາວລີຊິເຮັດຕຸນຊີ້ນໝູວ່າຊັ້ນພີ່ນ້ອງເນາະ. ເພາະວ່າແກງນີ້ແບບກິນມາຫຼາຍແລ້ວເນາະ ກະລອງເຮັດເມນູ ແມ່ນ ມື້ວານນີ້ກະກິນແລ້ວເນາະ. ກະມື້ນີ້ສາວລີກະຊິເຮັດຕຸນຊີ້ນໝູ ເນື້ອໝູ. ວ່າຊິກິນຊີ້ນໝູນ້ອງຫຼ້າ. ບ່າວນຶກກະບໍ່ຮູ້ເຮັດດອກ ສາວລີເຮັດກັບນ້ອງຫຼ້າເດ້. ແລ້ວກະຊື້ຂະໜົມມາແຈກເດັກນ້ອຍແດ່ເນາະ ນ້ອງຫຼ້າ. ເຊີໄພຣນ້ອງຫຼ້າເດ້ເນາະ ຊື້ຕູ້ເຢັນເນາະ ແຕ່ນ້ອງຫຼ້າຍັງບໍ່ຮູ້ເທື່ອ. ເອົາໄມ້ ໜີບໄມ້ກ່ອນ ໜີບໄມ້ແລ້ວກະໄປເອົາຂະໜົມ. ມື້ແລງບໍ່ໄດ້ໄປໂຮງຮຽນເນາະ? ໂດຍ. ອາຈານບໍ່ຂຶ້ນບໍ່? ບໍ່ ອາຈານຜູ້ສອນຕອນແລງບໍ່ມາ. ໂອ້ ອາຈານສອນຕອນແລງບໍ່ມາບໍ່? ໂດຍ. ເຂົາໄປຫຍັງ? ເຂົາມີວຽກ? ໂດຍ ມີວຽກ ວ່າຄາວຽກເດີໆ ແລ້ວບໍ່ມາ. ມື້ນີ້ມີເຮືອນດີເດ້ແມ່ນບໍ່? ແມ່ນ. ມີຄົນເສຍ ທາງເຮືອນດີແລ້ວກະທາງ ມີງານດອງເດ້. ແມ່ນ. ໂອ້ ຄືວ່າຈັດ ແບບເຂົາ ທີ່ກັນແທ້. ຜູ້ທີ່ຈະເຮັດງານດອງ ເຂົາວ່າແບບເຂົາໄປ ເຂົາວາງແຜນໄວ້ແລ້ວ. ເຂົາວາງແຜນໄວ້ກ່ອນແລ້ວນະ. ແມ່ນວັນທີ ແຕ່ວ່າກໍບໍ່ຮູ້ວ່າ ຊິເຮັດກ່ອນນະ. ຖ້າແຕ່ເຮືອນດີນະ ມີແຕ່ມື້ວານນີ້ມາເນາະ ແລ້ວເຂົາກໍຈະເລີ່ມວັນນີ້. ແມ່ນ. ເຂົາເອີ້ນຂວັນ ແລ້ວວ່າມື້ນີ້ ແມ່ນ. ອັນນັ້ນເສຍເນາະ. ໂດຍ. ແລ້ວເຂົາຢູ່ໝົດບໍ່? ອ້າຍເອີຍ ໃຜຢູ່ເຮືອນບໍ່? ໄປເຮືອນຍາມດອງ ແລ້ວກໍໄປເຮືອນດີ. ອໍ ເຂົາກິນເຂົ້າອີ່ມແລ້ວຕິບໍ່? ຈັກ ບໍ່ຮູ້ ບໍ່ໄດ້ຖາມ. ເດັກນ້ອຍນີ້ຊິທັນກິນເຂົ້ານຳເຮົາຢູ່ບໍ່ຈັກໜ່ອຍເນາະ? ໂອ້ ແທ້. ໂອ້ຍ ລືມຊື້ນ້ຳສົ້ມເດ້ ສົ້ມເຖິງ. ຈັ່ງໃດຄ່ອຍໄປຊື້ກໍໄດ້. ຊື້ເນາະ. ໂດຍ. ເອົາຂະໜົມບອກເດັກນ້ອຍ. ເມື່ອກີ້ເຫັນອ້າຍແລ້ວກໍອ້າຍນຶກຕົວະ ໄດ້ ເດັກນ້ອຍເຫັນບ່າວນຶກມາແລ້ວກໍດີໃຈພີ່ນ້ອງເນາະ. ເອົາຂະໜົມ ດາວ ກີ້ ເອົາຂະໜົມ ຈູ ມາ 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 ຈູ ເອົາຂະໜົມ ຂະໜົມເດີ. ນ້ອງຫຼ້າ ມາເລືອກເບິ່ງເສື້ອນີ້ເບິ່ງດູ ເບິ່ງເສື້ອ FC ອຸດໜູນນ້ອງປາຍົງ. ຂອງນ້ອງຫຼ້າແທ້ຍັງບໍ່ໄດ້ເອົາມາເທື່ອ. ໂດຍ. ຂອງນ້ອງຫຼ້າຕ່າງຫາກ ແຕ່ວ່າອັນນີ້ມັນ ລອງເລືອກເບິ່ງດູ ເອົາຕົວໃດ? ມັກສີນີ້. ສີນັ້ນບໍ່? ເບິ່ງຊື່ໆ ກໍຮູ້ວ່າມັກ. ມັນຈະເປັນແບບ ອັນນີ້ມັນມາພາດມາທາງນີ້ຕິ? ເສື້ອແບບອັນນັ້ນ ມັນກໍຍືດຢູ່ກໍ. ຕົວນີ້ກໍແມ່ນຫວາ? ມັນມີຫຼາຍຄົນຢູ່. ໂດຍ. ມີມີນາເດ້ ນ້ອງນາລີຢູ່ພຸ້ນເດ້ ຜູ້ລະໂຕ ຜູ້ລະໂຕ. ໂດຍ. ນ້ອງປາຈີເດ້ ນ້ອງປາຈີ ນ້ອງປາເຢັງເດ້. ຕ່ບໍ່ຮູ້ວ່ານ້ອງປາຍັງຊິມັກຢູ່ ເຄື່ອງແບບນີ້ນະ. ຢູ່ແລ້ວໜູເຫຼືອເນາະ ເສື້ອສູດແບບນີ້. ເອີ ເຫັນ ກໍເຫັນມາຢູ່. ຢູ່ຖົງນີ້ມີຫຍັງໃດ? ໄອ້ພໍ່ອົດອອກບໍ່ໄດ້. ຮະ? ໄອ້ພໍ່ອົດອອກບໍ່ໄດ້. ເອີ ອ້າວ ອ່ະ ນ້ອງລາ ທັກທາຍ FC ແລ້ວບໍ່? ຍັງ. ສະບາຍດີ ສະບາຍດີເດີ. ໄປຍັງມາ? ໂອ້ຍ ເສຍຊ້າຍເສຍຂວາແລ້ວຫັ້ນ. ເມົາແລ້ວແມ່ນບໍ່? ໄປງານດອງມາເນາະ ເມົາແລ້ວເນາະ. ສະບາຍດີແມ່ນ້ອງລາເດີ. ໂດຍ ນ້ອຍ ເອີ ດຽວຈັກໜ້ອຍຈະກິນອີກເດີ ຄົນລະຖົງກ່ອນ. ເອີ ຍັງຫຼາຍຢູ່ດອກ. ມັນມີ ໂອ້ ນ້ອງລາ ນ້ອງລານີ້ ຂອບໃຈເດີ. ນ້ອງລາ ຈັກໜ້ອຍກັບເບິ່ງຮ້ານ ແຕ່ຜູ້ໃດມັກໄຫ້ກໍເອົາໃຫ້. ແມ່ນ. ເອົາເມັງບໍ່ວະ? ບໍ່ກິນບໍ່? ຄືວ່າດີຢູ່ຊັ້ນ. ໂດຍ ປາເຕີ ອ້າວ ຈັບເລີຍ. ຂີ້ອາຍເນາະ ຂີ້ອາຍ ຂີ້ອາຍ. ປາເຕີນີ້ຂີ້ອາຍທີ່ສຸດແຫຼະ. ຍັງຜູ້ໃດບໍ່ໄດ້ຍົກມືຂຶ້ນ. ເອີ ນີ້ ນີ້ ເອົາ ໝົດທັງຖົງຢາງເລີຍ. ດຽວແກະຖົງນີ້ກ່ອນ. ຂອບໃຈ FC ເດີ ຂອບໃຈຜູ້ໃຫຍ່ໃຈດີເດີ. ຍັງຜູ້ໃດບໍ່ໄດ້ເທື່ອ? ຄຳນ້ອຍ ເອົາ ໄດ້ເຫລອ? ຄຳນ້ອຍ ໄດ້ເຫລອ? ໄດ້ແລ້ວ. ໄດ້ ຮະ? ເອົາຄົນລະຖົງອີກ ເອົາອັນນີ້ຕ່າງຫາກ ເອົາ ແຕ່ລະນ້ອຍໆ ມາ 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 ນ້ອງເມັກ ນ້ອງຄຳນ້ອຍ ເອົາ ເອົາ ອ້າວ ເອົາຄຳນ້ອຍ ເອົາອັນແບບໃໝ່ອັນນີ້ນະ ເອີ ນະຕ່າງຫາກ ເອົາ ເມັກ ເອົາອີກ ເອີ ກິນຫຼາຍໆ ໃຫ້ຮຽນເກັ່ງ ກິນຂະໜົມແລ້ວກໍຕັ້ງໃຈຮຽນແດ່ເດີ. ເດັກນ້ອຍຍັງບໍ່ທັນໄດ້ໄປໂຮງຮຽນເທື່ອ ກໍຟັງຄວາມເວລາແດ່ເດີ. ໂດຍ ສະບາຍດີເດີ ເອື້ອຍ ໂດຍ ເອື້ອຍນາງລາເນາະ. ໃສ່ ພີ່ເຮັດຫຍັງຢູ່ນີ້? ໄດ້ແລ້ວ. ເອົາ ເອົາອີກ ເອົາອີກ ເວົ້າຈັ່ງໃດ? 3 ໂມງ ແລ້ວເອົາຂະໜົມ ເອົາອີກ ເອົາອີກ ເອົາຊິ ເອົາຖົງໜຶ່ງແລ້ວແບບຄິດວ່າຕົວເອງໄດ້ແລ້ວແບບນັ້ນຢູ່ນະ ບໍ່ຮູ້ວ່າຊິໄດ້ສອງຖົງ. ນ້ອງເກຍ ນ້ອງເກຍຢູ່ເຮືອນນ້ອງອາປົງ. ແມ່ນ ໄປຫຼິ້ນຢູ່ຫັ້ນ. ອໍ ຈັກໜ້ອຍຈັ່ງແຈກອີກ. ເອີ ຍັງບໍ່ມາໝົດເທື່ອ. ມາເອົາເຄື່ອງຢູ່ນີ້ກ່ອນ ນ້ອງລະ. ຕົວໃຊ່ເນາະ ໃຊ່ແບບນັ້ນເນາະ. ເຊຍ ປາເຊຍ ປາເຊຍ ມານີ້ກ່ອນສອງຄົນ. ອ້າຍມີຫຍັງຫາ ມາ ມານີ້ກ່ອນ. ນ້ອງປາເຊຍກັບຜູ້ໃດເກາະ ຊື່ຫຍັງເກາະ ລືມແລ້ວ. ນ້ອງກໍລືມ ແຕ່ຊື່ ຄົນໜຶ່ງຊື່ຫຍັງເກາະ? ອໍ ຊື່ທີ່ຮັກ. ບໍ່ແມ່ນ ຊື່ຢາ. ເອີ ຈັກປີແລ້ວ? ຢູ່ ປ.ຫຍັງ? ປ.5 ຮະ? ປ.5 ຫວາ? ເອົ້າ ຜູ້ໃຫຍ່ແລ້ວເນາະ. ເອີ ອາຍຸນ້ອຍເນາະ. ເອົາຂະໜົມ ເອົາຂະໜົມໃຫ້ຊື່ໆດອກ ບໍ່ມີດອກຫົວໃຈນະ ເອົາໃຫ້ເອື້ອຍລີແລ້ວ. ເອີ ເອື້ອຍປາຈີຢູ່ເຮືອນບໍ່? ເອີ ເອື້ອຍປາຈີໄປຫຼັກ 18 ອ້າຍລືມ. ເອີ ໄປຫຍັງ? ໄປດອງ ໄປຊື້ເຄື່ອງ. ກິນເຂົ້າແລ້ວ? ກິນແລ້ວ. ຮະ? ກິນເຂົ້າແລ້ວ? ເອີ ຈັກໜ້ອຍກິນເຂົ້ານຳກັນນີ້ເດີ ແຕ່ບໍ່ທັນຕິເນາະ ໄປໂຮງຮຽນແລ້ວຕິ. ຊິເຮັດກິນຢູ່ນີ້. ບາຍບາຍ. ຂອບໃຈເດີ. ອາຍເນາະ ຜູ້ສາວນ້ອຍ. ຈັກປີ? 10 ປີເນາະ. ນ້ອງປາຈີກໍຄື ບໍ່ຄ່ອຍຄືປາຈີເນາະ. ຄືຢູ່ບໍ່? ບໍ່ຄືກັນເນາະ. ບໍ່ຄືກັນນະ. ຄືໃດເນາະ? ນະ ບໍ່ຄືກັນເລີຍ. ຊື້ເຂົ້າເຈົ້າອັນຫອມມະລິ. ເອີ ຢ້ານບໍ່ພໍເນາະ ເຮັດກິນໄດ້ຫຼາຍຄົນ. ຫຼາຍໆກໍເຮັດເຂົ້າຖ້າແລ້ວ. ກິນໄດ້ 12 ໂລນີ້ ກິນໄດ້ 10 ປາຍຄົນ. ໂດຍ. ອບໃຈເດີ. ກິນນຳກັນ. ເອີ ໂນລາກໍເຮັດກັບເຂົ້າຫອມມະລິ ຕົວມື້ນັ້ນຍັງ ແມ່ນ ໂນລາກໍເຮັດ ຜັກຫອມ. ໄປດອງອີກບໍ່ນີ້? ໄປດອງບໍ່? ເອົາໄປຖ່າຍຮູບ. ເອີ ຖ່າຍຮູບ ຊິໄປເຮັດວຽກຢູ່ໄທຫັ້ນນະ. ອໍ ຖ່າຍຮູບບັດ ຕິດບັດບໍ່? ໂດຍ. ເອີ ຕິດບັດແລ້ວ ຊິໄປເຮັດວຽກຢູ່ໄທແລ້ວເນາະ. ແມ່ນ ເຂົາກຽມຊິໄປແລ້ວນະ. ໜັກ ໜັກ 10 ໂລ. ໂອ້. ເຄື່ອງຫຼາຍ. ອັນນີ້ມັນເຄື່ອງປຸງມັນ. ໂອ້. ໝາກເຜັດ ໝາກອີ່ຫຍັງ. ຊິເຮັດອັນຕຸ້ນຊີ້ນໝູ ເຄີຍກິນບໍ່? ນ້ອງລາເຮັດ ເປັນສີເຫຼືອງໆຫັ້ນນະ. ສີເຫຼືອງ ຮູ້ບໍ່? ອັນໃດສີເຫຼືອງ? ອັນນີ້ເປັນກະປິ ນ້ຳປາ ຫົວຜັກທຽມ ຫອມແດງ ໝາກເຜັດ. ໂດຍ. ເອີ ອັນນີ້ມັນຊີ້ນໝູນີ້ 10 ໂລ ຍົກ 10 ໂລ. ປາດ ໂອ້ ໜັກ. ປານເຮັດງານດອງນ້ອງລາເນາະ. ເອີຍ ເອີຍ ງານດອງນ້ອງລາ. ເອີ ນີ້ ບ່າວນຶກວ່າ ຖ້ານ້ອງປາຈີ ນ້ອງດວງໃຈ ນ້ອງປາຍົງກ່ອນເນາະ. ເອີ ເດັກນ້ອຍເຂົາໄປເອົາເຄື່ອງຢູ່ຫຼັກ 18 ພີ່ນ້ອງເນາະ. ບ່າວນຶກຈະແຍກເຮັດເປັນສອງຄລິບເນາະ. ບ່າວນຶກກະໃຫ້ນ້ອງລາກ່ອນເນາະ ຈັກໜ່ອຍຈຶ່ງຊິເຮັດອີກຄລິບຕ່າງຫາກ ຄລິບເຮັດກິນກັບນາງເອກ ສີ່ຫ້າຫົກຄົນນີ້ແຫຼະເນາະ. ເອີ ດຽວນ້ອງປາຍົງໜ້າຈະໄປໂຮງຮຽນຕິມື້ນີ້ ຕອນແລງ. ບໍ່ຮູ້. ແມ່ນບໍ່? ໜ້າຈະໄປຢູ່ຕິ. ໂອ້ ຍັງຜູ້ສາວໃຫຍ່ບໍ່ໄດ້ຂະໜົມເທົ່າເນາະ. ຊົງ ນ້ອງຊົງ ໄປໂຮງຮຽນບໍ່? ກໍໄປໂຮງຮຽນເນາະ. ມານີ້ກ່ອນ ເອົາຂະໜົມນະ. ສະບາຍດີ FC ກ່ອນ. ສະບາຍດີເຈົ້າຫຼານ. ເອົ້າ ສະບາຍດີແລ້ວບໍ່? ສະບາຍດີແລ້ວ. ໂທລະສັບນ້ອງຊົງສູ້ຊີວິດແຮງເນາະ. ຫາກໍແປງມາບໍ່? ຄືວ່າເອົາຢາງມັດໄວ້? ບໍ່ໄດ້ແປງເລີຍ ເນາະ. ມັນກໍຕ້ອງນີ້ລະໃຊ້. ເອົາເຄື່ອງໄປໄວ້ກ່ອນ ແລ້ວກໍອ້າຍລືມຊື້ນ້ຳສົ້ມ. ບໍ່ຮູ້ວ່ານ້ອງລາຊິມັກນ້ຳມາຫຍັງຫັ້ນນະ. ເຫັນມາ FC ໃຫ້ນ້ອງລາເລືອກກິນນ້ຳຢູ່ຮ້ານຕະຫຼາດ. ໄປບໍ່ນ້ອງລາ? ໄປ. ໄປເນາະ. ໂດຍ. ຂະໜ້ອຍ ຕອນແລກປ້າຈີ ເລີຍລອດໄດ້ໝາກວະ ຕໍ່ໃຫ້ປ້າຊົງລາໄປ ກໍຢູ່ລາດ ເຮົາຈະເຊີໄພນ້ອງລາ. ໂອ້ ຜູ້ໃດຢູ່ເຮືອນນະນ້ອງລາ? ຮະ? ຜູ້ໃດຢູ່ເຮືອນພຸ້ນ? ຢູ່ນີ້ ບໍ່ມີໃຜຢູ່ ຄຳນ້ອຍມາຢູ່ນີ້. ໃຜຢູ່? ເອີ ເອີຍໄປຮ່ວມງານດອງເຂົານະ. ໄອ້ຄືວ່າເຫັນມັນຍັງເຂົ້າໄປໃນພຸ້ນນະ. ສະບາຍດີສາວລີ. ຕົກໃຈ. ເບິ່ງເຮືອນຄຳນ້ອຍ ໄອ້ເຫັນຄືຕົວເສື້ອມັນຍັງເຂົ້າໄປ. ດີ ບໍ່ ນ້ອງໄປເບິ່ງເລີຍ ນ້ອງລາໄປເບິ່ງເລີຍ. ໄປເບິ່ງ ເດັກນ້ອຍເຂົາບໍ່ຮູ້ ບໍ່ແມ່ນໝາ ຢ້ານໝາເຂົ້າ ຄືວ່າໝາເຂົ້າໄປໃນ. ບ່າວນຶກຕົວະນ້ອງລາໃຫ້ໄປເບິ່ງເຮືອນເອື້ອຍເນາະ ແຕ່ວ່າບ່າວນຶກຈະພານ້ອງໄປເອົາຕູ້ເຢັນພີ່ນ້ອງເນາະ ຈະເຊີໄພນ້ອງລາ. ຕົວະກໍຍັງເຈເນາະ. ໃຊ່ເຈ. ບອກນ້ອງລາເນາະ ນ້ອງລາຍັງບໍ່ຮູ້ເຮົາຊື້ຕູ້ເຢັນໃຫ້ນ້ອງລາ. ບ່າວນຶກວ່າຊິໄປໃຫ້ນ້ອງລາເລືອກນ້ຳສົ້ມເນາະ. ເອີ ນ້ຳສົ້ມດີໂດອີ່ຫຍັງຢູ່ອັນຮ້ານເນາະ. ນ້ອງລາໄປເລືອກ ມີຫຍັງບໍ່? ຄຳນ້ອຍ. ເອົ້າ ຄິດວ່າໂຈນເດ້ເມື່ອກີ້. ເອີ ຄຳນ້ອຍເນາະ. ຄຳນ້ອຍໄປໂຮງຮຽນບໍ່ມື້ແລງນະ? ຮະ ຄຳນ້ອຍນະ? ຈັກ ບໍ່ຮູ້ຄືກັນ. ບໍ່ໄດ້ຖາມ. ອັນນີ້ກໍໄວ້ໃນກ່ອນກໍໄດ້. ໂດຍ. ໃຫ້ແມ່ມ້ຽນແລ້ວກັນ. ຟ້າແດດຮ້ອນແຮງພີ່ນ້ອງເນາະ. ດຽວພານ້ອງລາໄປກິນນ້ຳເຢັນໆກ່ອນເນາະ. ໄປກິນນ້ຳເຢັນໆກ່ອນ ມັນຮ້ອນ. ໂດຍ. ໄປ ຍ່າງເອົາເນາະ. ໂດຍ ຍ່າງເອົາ. ນ້ອງລາເປັນນາງເອກແລ້ວເນາະ. ມື້ນັ້ນ FC ໃຫ້ຊື້ອັນໝາກໂມເດ້ ໄປເບິ່ງໝາກໂມເດ້. ເອີ ໝາກໂມໜ່ວຍໜຶ່ງເດ້ ນ້ອງລາແບກມາ. ໂດຍ. ຊ່ວງນີ້ນ້ອງລາອອກຊ່ອງນີ້ຕະຫຼອດ ຈົນ FC ເບື່ອເລີຍ. ເວລາແອດອ່ານຄອມເມັນຈົນເຫັນ FC ບາງຄົນ ຮະ? ບໍ່ ເຂົາວ່າບໍ່ເບື່ອວ່າຊັ້ນ. ເຂົາອາດຊິເບື່ອບໍ່ເນາະ. ນີ້ ຈາກບ້ານເຮືອນນ້ອງຫຼ້າໄປຕະຫຼາດພື້ນບ້ານເນາະ ຕະຫຼາດນ້ອຍ ກ່ຽວແຄມ ແມ່ນ ບໍ່ໄກພີ່ນ້ອງເນາະ ປະມານ 50 ແມັດເນາະ. ໂດຍ. ເບິ່ງນາງເອກບໍ່ເນາະ. ເຮີ້ຍ ງາມ. ເບິ່ງອ້າຍນຶກຊ້ຳ. ເຂົາຍັງຂາຍໝາກໂມບໍ່? ຂາຍຢູ່. ຂາຍຢູ່. ໂດຍ. ອໍ ດຽວນີ້ມີອັນຮ້ານແປງລົດຫຼາຍເນາະ. ແມ່ນ ຢູ່ນີ້ ໜຶ່ງ ສອງ ສາມ ສີ່ ອາຢີເດ້ ພຸ້ນເດ້. ອັນນີ້ກໍແມ່ນ ແຕ່ວ່າເຂົາປິດຕະຫຼອດ. ຢູ່ນີ້ນະ ຢູ່ນີ້. ໂອ້ ໝາກໂມຢູ່ນີ້ກໍຫຼາຍພີ່ນ້ອງເນາະ. ເຫັນບໍ່? ແມ່ນ. ໝາກໂມລູກເທົ່າໃດກໍເຂົາຂາຍ? ບໍ່ ປະມານ 10 ປາຍຫາ 20 ພັນນີ້ແຫຼະ. ອໍ ດຽວໄປເບິ່ງນຳກ່ອນ. ເອົ້າ ເອື້ອຍປິດແລ້ວເດ້ ເອື້ອຍວັນປິດຮ້ານແລ້ວເດ້. ເອີ ຢູ່ເທິງຫັ້ນກໍໄດ້ເດ້. ຢູ່ໃສ? ຢູ່ເທິງພຸ້ນນະ. ນ້ອງຫຼ້າມັກກິນນ້ຳຫຍັງ? ນ້ຳສົ້ມ. ນ້ຳສົ້ມ. ກິນນ້ຳ ກິນນ້ຳ. ເວລາຢູ່ໄດ້ເດຍ. ໃສ່ ບໍ່ເສຍ. ກິນເບຍບໍ່? ບໍ່ ກໍບໍ່. ກິນເບຍບໍ່? ເອົາເປັບຊີຮະ ປົງວ່າເປັບຊີ ເຈົ້າປົງລໍ. ເອົາໃຫ້ອັນອາ ແມ່ຍ່າຂອງອານ້ອງຫຼ້າເດ້ ແມ່ນບໍ່? ເອົາ ບໍ່ແມ່ນ ແມ່ຍ່າຂອງອາປາຍົງເນາະ ແມ່ນບໍ່? ນີ້ນະ ປົງວ່າຈໍຫຼືຊີຮະ. ເອົາແຕ່ເປັບຊີບໍ່? ເອົາແຕ່ຕົວດັງນີ້. ແລ້ວແຕ່ນ້ອງຫຼ້າມັກກິນເອົາຕົວໃດ. ຈັກປ໋ອງ? ເອົາຈັກປ໋ອງ? ສອງປ໋ອງ. ສອງ ເອີ ເອົາປ໋ອງ. ເອົາອັນປ໋ອງນ້ອຍໃຫ້ອັນແມ່ ອາ ແມ່ຍ່າ. ເອີ ເອີ ແມ່ຍ່າ. ເອົາອີປ໋ອງແມ່ ອາ ອັນປາຍົງ. ບອກຈອນໃຫ້ຍັງ. ລາວບໍ່ເຫັນເທື່ອ. ລາວມັກກິນນ້ຳນີ້ ນ້ຳນີ້ບໍ່? ນ້ຳກິນ. ເອີ ລາວຊິລອງໄປຖາມກໍໄດ້. ຫຼານຢູ່ນຳ. ອີຕາຈາ. ຫຼານຢູ່ນຳ. ຫຼານຢູ່ນຳ ແລ້ວລູກໃສ່ໃຫ້ມາເອົາໄປ ນອນພັກຜ່ອນ. ໂອ້ ກໍດຽວຊິ ໂດຍ ໂດຍ. ເອົາຕົວນີ້ໄປໃຫ້ກ່ອນໄດ້ບໍ່? ເອີ ເອົາໃຫ້ອັນແມ່ຍ່າ ແມ່ຍ່າ ແມ່ຍ່າເນາະ. ແລ້ວໝົດເຕົ້າເນາະກໍຫາ ຫາ ເຈົ້ານະ. ໂດຍ ເອີ ເຈົ້າ ຂອບໃຈ. ກີ່ກໍຢູ່ວ່າຊິ ກໍຢູ່ຂະໜົມຕື້. ເນາະ ຂະໜົມຫຍັງ? ເອົາ ເອົາ ເອົາເລີຍ ອາຊິຈ່າຍເງິນໃຫ້. ເປັນເນາະ ເປັນເນາະ. ເອົາ ເອົາ ບໍ່ແມ່ນຫຼານນ້ອງລາວຫວາ? ແມ່ນ. ເອົ້າ ຄືວ່າຄົນນີ້. ເອົ້າ ເມື່ອກີ້ເອົາຂະໜົມໃຫ້ສອງສາມຖົງລົງ. ຄືວ່າມາເອົາອີກ. ເອົາ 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 ເອົາເລີຍ ເອົາເລີຍ. ຊຶ່ງຢູ່ນີ້ມັນຈຶ່ງຄັກເນາະ. ເອີ ບໍ່ນຶກເອົາມາແຈກແລ້ວບໍ່ຄ່ອຍແຊບນະ. ບໍ່ນັ້ນແຫຼະ. ເອົາເລີຍ ຈະກິນໝົດລະຕິ? ຈ່າຍກໍໄດ້ ເອົາເງິນໃຫ້ລາວກໍໄດ້. ເອົາເນາະ. ຮະ? ເອົາເນາະ ເອົາເນາະ ນະ ອີ ເອົາຢູ່ຕື້. ອັນນີ້ແມ່ນລູກຂອງເອື້ອຍເພິ່ນບໍ? ແມ່ນຜູ້ ເຮົາຢອກເມື່ອກີ້ຫັ້ນຫວາ? ເອີ ເນາະ ເອົາຢູ່ຕື້ເນາະ. ເອົາຕົວໃຫຍ່ຫັ້ນເລີຍ. ເອີນະ ເອົານ້ຳເດີ ເອົານ້ຳເດີ ເອົານ້ຳ ນ້ຳສົ້ມໆ ລຸ່ມໆ ແບບນີ້ ນ້ຳໝາກພ້າວ ມັນຫຍັງ ນົມ ນົມ ໄລ່ລວມກັນເລີຍ ອັນນັ້ນ ມາຊິນຈີເລີຍ ຈັກພັນ. ເອີ ກີ່ໄປເຈໂລ. ບໍ່ເອົາເງິນໃຫ້ລາວເລີຍ. ເອີ ຈະເອົາເຫຍື່ອ ຈະເອົາເຫຍື່ອ. ເປັນເທົ່າໃດ? ກີ່ໄປນອນຕາ ກີ່ໄປນອນຕາ. 50 ພັນບໍ່? 55 ພັນເນາະ. ອັນນີ້ ອັນນີ້ 25 40 ອັນນີ້ 40 40 ແລ້ວກໍປ່ອງນ້ອຍ 10 ພັນ. ເອີ ປ່ອງນ້ອຍເລີຍເນາະ. ເປັນເທົ່າໃດ? 55 55 ພັນພໍດີ. ອ້າວ ເອົາລະ ມາເບິ່ງໝາກໂມດູ ໝາກໂມ ວ່າໄດ້ບໍ່? ໝາກໂມຜູ້ໃດນະ? ເຈົ້າ ເອີ ໝາກໂມເດ້ນ້ອງລະ. ໂອ້ ເຂົາເຮັດນ້ຳປັ່ນໄດ້ເນາະ. ແມ່ນ ກໍຊິໄດ້ຂາຍດີ. ນັ້ນແຕ່ລີດີ ລະດູຮ້ອນເດ້ ນັ້ນແຕ່ລີ ນັ້ນເລີຍລະ. ອັນນີ້ ອັນໜ່ວຍເທົ່າໃດ? ໜ່ວຍ 15 ພັນ. ໜ່ວຍ 15 ພັນ. ເອົາໜ່ວຍໜຶ່ງ. ເອີ ລອງເລືອກເບິ່ງດູນ້ອງ. ລະ. ໂອ້ຍ ໂນລະບໍ່ຊ່າງເຫຼືອງແຫຼະ. ໂຕມັນເປັນສີເຫຼືອງ ເອົາຕົວນີ້ ນີ້ ຮະ? ເອີ ຖ້າວ່າຊື້ສາລີບໍ່ນີ້? ນ້ອງລາມີສາລີແລ້ວບໍ່? ນ້ອງລາ ຊື້ສາລີຊ່ວຍແດ່ວ່າຊັ້ນ ຍັງ 5,000 ກີບ ຊິໄດ້ຢູ່ບໍ່? ບໍ່ໄດ້ຕິ? ຮະ? ໂອ້ ເຂົາຂາຍຖົງ 10 ພັນຕິ? ນັ້ນ ອັນນີ້ 60 ອັນນີ້ 20 ນະ ເອີ ເບິ່ງກ່ອນເດີ ມີເງິນບໍ່? ໂອນໄດ້ບໍ່? ເອີ ໂອນກໍໄດ້ ເອີ ໂອນເອົາກໍໄດ້ ເອີ ດຽວເບິ່ງກ່ອນເດີ ມີເງິນໜ້ອຍບໍ່? ເອີ ມີຢູ່ ເອົາມັດໜຶ່ງ ເອີ ເອົາຄຸດໜຶ່ງ ຖົງໜຶ່ງ ເອີ ຂອບໃຈເດີ. ໂອ້ຍ ຂອບໃຈຄືກັນ. ອ້າວ ໂອເຄ. ແດດຮ້ອນເນາະ. ໂອ້ ແດດຮ້ອນ. ເອົາ ຜູ້ໃດເອົາຕູ້ເຢັນໄວ້ນີ້ນະ? ງາມເດ້. ນ້ອງລາມັກບໍ່? ມັກ. ມັກ. ໂດຍ ລັກເລີຍບໍ່ເຮົາ? ມັກເອົາໄປເລີຍເນາະ. ເອີ ຢາກໄດ້ບໍ່? ອ້າຍກໍຢາກໄດ້ຢູ່. ອໍ ເຂົາເອົາມາຂາຍບໍ່? ເຂົາຊື້ມາຊື່ຕິ ບໍ່ຮູ້. ຖາມເຂົາດູ ຈັກລ້ານນະ ເຮົາຊິຊື້ໃຫ້ນ້ອງລານີ້. ນີ້ ອັນນີ້ຍັງບໍ່ຖືກເລກເທື່ອ. ໃຫ້ຖ້າອ້າຍນຶກຖືກເລກກ່ອນ. ຄັນນ້ອງລາຍົກໄປຜູ້ດຽວໄດ້ແລ້ວ ອ້າຍນຶກຊິຊື້ໃຫ້. ນ້ອງລາມີຕົວຊ່ວຍ. ຮະ? ມີຕົວຊ່ວຍ. ເບິ່ງດູ. ອໍ ເຕ້ຍໂພດ. ເອີ ຢ່າງໃດໜຶ່ງ ເປຕົວນີ້ລະ ໜຶ່ງຊິນອນໄປເບິດປີ ບໍ່ຕື່ນ. ເບິ່ງດູ. ສີຫຍັງນີ້ນະ? ສີດຳກໍ? ນ້ອງລາມັກສີດຳບໍ່? ສີໃດກໍໄດ້ ນ້ອງລາກໍມັກ ນະ. ມື້ອື່ນກ່ອນ ອ້າຍຊິຊື້ເລກ ຊິຊື້ໃຫ້ນ້ອງລາກ່ອນ. ຂໍໃຫ້ຖືກເດີ ນ້ອງລາຊິໄດ້ຕູ້ເຢັນ. ອູ້ ໄປແກະຂອງເຂົານະ. ອຸ້ຍ ອໍ ແຕ່ກິນໄຟຫຼາຍໄດ໋. ເອົາກໍດີ ບໍ່ເອົາກໍໄດ້. ແມ່ນ. ກິນໄຟຫຼາຍເນາະ. ແມ່ນ. ເອົາໄປເລີຍ ຍົກໄປເລີຍ ນ້ອງລາ. ຂອງນ້ອງລາເດ້. ຊ່ວຍກັນເນາະ. ກໍຂອງນ້ອງລາເດ້ນະ. ຂອງນ້ອງລາເດ້. ຮະ? ກັນແທ້ ຂອງນ້ອງລາ ຂອງນ້ອງລາເດ້. ອັນນັ້ນແຫຼະ ຖ້າຕົວແຫຼະ ໄປແກະຂອງເຂົາເດີນະ ເຂົາຖາມວ່າ ອ້າວ ເບິ່ງກ່ອນ. ເທົ່າໃດເນາະ ເຂົາຊື້ເນາະ? ຮະ? ເທົ່າໃດເນາະ? ບໍ່ຮູ້ແຫຼະ ຖາມອ້າຍນຶກກ່ອນ. ຖາມອ້າຍດູ ເທົ່າໃດ? ເທົ່າໃດ? ຮະ? ເທົ່າໃດ? 5 ລ້ານ 5. ແພງເນາະ? ແພງ. ຈັບຂອງເຂົາເຈົ້ານະ ເຂົາມາຖາມວ່າ ຊື້ບໍ່ນີ້? ນ້ອງລາຍັງບໍ່ຮູ້ເທື່ອ ຕູ້ເຢັນຂອງນ້ອງລາ FC ຊື້ໃຫ້ເລີຍ. ແມ່ນໆ ອ້າວ ບໍ່ຖ້າຕົວແຫຼະ. ຮະ? ເອົ້າ ຍັງບໍ່ຕື່ນເທື່ອ ນ້ອງລາຍັງບໍ່ຕື່ນເທື່ອ. ເອົາ ກໍຂອງນ້ອງລາເດ້ ອ້າຍຝາກໄວ້ນີ້ເດ້. ອ້າຍຕ່າງວ່າ ເອົາລົດຈັກຕ່າງມາ ມາກິນ. ແມ່ນ. ແທ້. ເອົ້າ ແທ້ໆ ໂຄດລຳບາກເລີຍ ເມື່ອກີ້ເອົາລົດຈັກຕ່າງມາ. ຕົວດີ. ອ້າວ ໃຫ້ຜູ້ໃດແກະ ຮະ? ເອີ ຜູ້ໃດ ແກະບໍ່ໄດ້ເນາະ. ຮະ? ເອົາໄປ ເຮົາໄປແກະບໍ່ໄດ້. ເອົາຂອງນ້ອງລາແທ້. ເອີ ຂອງນ້ອງລາ. ເອົາມາດີໆແມ. ເອົາມາດີໆແມ. ອ້າວ ຍັງບໍ່ເຊື່ອເທື່ອ. ຮະ? ແມ່ນນ້ອງລາບໍ່? ອ້າວ ນ້ອງລາຍັງບໍ່ຕື່ນເທື່ອ. ຫຶ? ອ້າຍນຶກ ຈ່າຍໃຫ້ແລ້ວ ຈ່າຍແລ້ວ. ອ້າຍນຶກຢູ່ຫວາ? ຈ່າຍແລ້ວ. ເອົາຂອງນ້ອງລາເດ້ ນ້ອງລາຍັງບໍ່ເຊື່ອເທື່ອ. ອ້າຍບໍ່ຢາກເຊື່ອສາຍຕາ. ຮະ? ວ່າພາບຕົງ ນັ້ນ ນ້ອຍລາວຕ້ອງຖ່າຍຄລິບເນາະ ເປັນ ຄວາມຈິງ. ຈະປ້ອງອ້າຍນຶກແທ້ ໃຫ້ດ່າໆ. ຮະ? ເອົາວ່າແທ້ກັບອ້າຍນຶກ ຂອງໃຜແທ້? ຂອງນ້ອງລາເດ້ ຂອງນ້ອງລາ ໃຜຊິໄປກວນເນາະ ຂອງເຂົາເນາະ. ຍົກນຳກັນໄດ້ບໍ່? ນ້ອງລາຍັງງົງຢູ່ຕອນນີ້ຍັງ ອ້າວ ແຕ່ມັນກໍບໍ່ໜັກດອກ ເບົາຢູ່. ຮະ? ອ້າວ ຜູ້ຊື້. ຮະ? ຜູ້ຊື້ FC ຢູ່ກຸງເທບ. ເອີ ກາມຸນດາເປ້ນະ. ບໍ່ຮູ້ວ່າຊິຍົກໄດ້ນີ້. ເອົ້າ ນ້ອງລາຍົກຜູ້ດຽວເນາະ. ຮະ ເອົາຍັງ? ອ້າວ ນ້ອງລາບໍ່ເຊື່ອແທ້ກໍ. ຕູ້ເຢັນ ຕູ້ເຢັນສອງຊັ້ນກ່ອນນີ້. ງາມ. ອ້າວ ອ້າວ ຄືນ້ອງລາຄືໄດ້ນຳເຂົາ ວ່າຢູ່. ໄປເຮືອນກ່ອນກໍໄດ້. ນ້ອງລາຈົນບໍ່ເຊື່ອນະ. ເອີ ແລ້ວມີຜູ້ໃດຢູ່ເຮືອນເດ້? ມີພໍ່ແລ້ວກໍຜູ້ໃດ? ມີອ້າຍ. ອ້າຍເດ້. ໂດຍ ອ້າຍກໍພ້ອມມາຍົກໄປ. ໂດຍ ອ້າຍນຶກຍັງເຈັບແອວຢູ່. ໂດຍ ເຊື່ອແລ້ວບໍ່? ຍັງບໍ່ເຊື່ອເທື່ອ ຕອນນີ້ກໍຍັງບໍ່ຕື່ນເທື່ອ. ຍັງບໍ່ຕື່ນເທື່ອ ນ້ອງລາກໍໄດ້. ອ້າວ ງຽບໆ ຄືມາບອກວ່າມັກບໍ່ ນ້ອງລາກໍຍັງງົງກໍວ່າມາຈັບຂອງເຂົາ ຈົນເຂົາຊິບ້າບໍ່. ຊື້ຢູ່ອັນແສງຈະເລີນເດ້ ບໍ່ແມ່ນ ບ້ານວົງວຽງຫັ້ນເດ້ ອ້າຍ. ອ້າວ ມາສົ່ງມື້ເຊົ້ານີ້. ເອີ ຕັ້ງແຕ່ມື້ເຊົ້ານີ້ແລ້ວ. ເອົາລົດ ເຊີໄພຣສ໌ນ້ອງລາຊື່ໆ ບອກໃຫ້ມາຊື້ນ້ຳສົ້ມ ຄວາມຈິງມາເບິ່ງຕູ້ເຢັນຊື່ໆ. ອ້າວ ອຸ້ຍ ດີໃຈຈົນແບບບໍ່ຮູ້ຊິວ່າຫຍັງແລ້ວ. FC ຢູ່ກຸງເທບ. ເອີ FC ຢູ່ກຸງເທບ ຊື່ອັນ ເອີ້ນອ້າຍດຳລົງກໍໄດ້ ຫຼືວ່າເຮຍເຮັງ ເອີ້ນເຮຍເຮັງ. ໂດຍ ເປັນເຮຍນະ. ເຮຍເຮັງ ກຸງເທບ. ໂດຍ ຮ້ອນແຮງເນາະ ທາງໂຄ້ງ ອັນຕະລາຍ. ແມ່ນ FC ໃຫ້ຊື້ແຕງໂມ ແຕ່ວ່າເຄື່ອງຫຼາຍບໍ່ໄດ້ຊື້ ມີຈຶ່ງຊື້ເນາະ. ໂດຍ ລູກລະ 15,000 ກີບ ຫຼືວ່າ 20 ກວ່າບາດ 30 ບາດນີ້ແຫຼະ. ໂດຍ ໜ່ວຍໜຶ່ງພີ່ນ້ອງ. ໂອ້ ຂີ່ລົດໄວແທ້. ທາງໂຄ້ງເນາະ ໃກ້ໂຄ້ງ ຕາໃກ້ໂຄ້ງເນາະ. ອ້າວ ບໍ່ເຊື່ອເທື່ອ ນ້ອງລາຍັງບໍ່ເຊື່ອເທື່ອ. ເອີ ຮະ ພໍ່ກັບອ້າຍບໍ່? ຜູ້ໃດ? ຢູ່ ເອີ ບອກອ້າຍກັບພໍ່ໄປ ມັນບໍ່ໜັກ. ອ້າຍກັບອັນເອື້ອຍນ້ອຍຍົກມື້ເຊົ້າ ມື້ວານນີ້ກໍຍັງເບົາໆ. ເອີ ເອົາມາເຮືອນກັບເສື້ອ ຊັ້ນບໍ່ເຊື່ອ. ຍາ ອັນນີ້ ແມ່ແຕ່ໄປຕະຫຼາດເມື່ອກີ້ ລາວເຫັນລາວຕີຕູ້ເຢັນຕັ້ງຢູ່ຫັ້ນນະ. ຍາ ໃຄບໍ່ຍອງ. ສະບາຍດີ. ເອີ ອັນນີ້ເນຍ ເຈົ້າກໍ ກິນນ້ຳເຢັນໆ. ໄປເທົ່າຕູ້ເຢັນເດີໄປ ຕູ້ເຢັນຢູ່ຕະຫຼາດ. ເອົ້າ ອັນເດີກໍມຸງກາລໍໄດ້ກໍຈະຊີ້ໆມາ ໃຫ້ກໍ ໂອ້ ບອກໃຫ້ພໍ່ກັບອ້າຍໄປຍົກ. ນ້ອງລາກໍຍັງບໍ່ເຊື່ອ. ຢູ່ເມືອງລາວ. ແຕ່ມັນກໍເປັນຂອງໄທຫັ້ນແຫຼະ Made in Thailand ເຂົາສັ່ງມາຈາກໄທ. ຢູ່ຮອດເຮືອນຄົນເຊື່ອເນາະ. ບອກເຂົາວ່າຕົວເປັນແກັດແຫຼະ ເພາະວ່າມັນມີຕູ້ເຢັນເກົ່າເຂົາຢູ່ຫັ້ນແຫຼະ. ເຂົາບອກໄປກິນເຂົ້າຢູ່ພຸ້ນແລ້ວ. ໂອ້. ຮະ? ອີພໍ່ເຂົາບອກໄປກິນເຂົ້ານຳເຂົາພຸ້ນແຫຼະ ເຂົາກິນດອງ. ສະລໍກໍໄດ້ບໍ່? ເອົ້າ ມີແຕ່ ເອີ ສີ່ຄົນຫ້າຄົນເລີຍ. ເອີ ໄດ້ ນ້ອງລາຊິບອກເອີຍ ນະ. ອໍ ໂອ້ ວ່າຊິ ເອົາໄປຜູ້ດຽວ ຜູ້ດຽວໄດ້ບໍ່? ເອີ ຈະໄປມາໄປດອກບໍ່ຕາ ລາຊິບອກເອີຍແລ້ວກະ ດຽວປົງທີ່ລອງຢູ່ນີ້. ເອີ ດຽວເບິ່ງດູໄປນະ. ວ່າພາສາ ນ້ອງລາຍັງບໍ່ເຊື່ອເທື່ອພີ່ນ້ອງເນາະ. ນັ່ງຕັ້ງສູງໆ. ເອີ ໄປປັນຍາ ເອ ມຸນດອກແຂ່ງການໄລ່ຄືເນາະ. ນ້ອງລາຍັງບໍ່ເຊື່ອ. ໂອ້ ເທື່ອ ຈອຍອອດຊ່າງເນາະ. ບໍ່ເຊື່ອວ່າແມ່ນຕູ້ເຢັນຂອງຕົວເອງຫັ້ນເນາະ. ເອີ ອ້າຍ ໄປປັນຍາ ມຸນດອກແຂ່ງການນະ ໄປ ອ້າຍມາແລ້ວ ອ້າຍມາແລ້ວ. ສະບາຍດີເດີ. ໂດຍ ເອົາ ໄປນຳ ຊິຍົກນຳໃຜ? ເຈັບແອວນະ ຄັນບໍ່ເຈັບແອວນະຍົກ. ແລ້ວເອີຍ ແລ້ວກໍເອີຍພາຍ ແລ້ວກໍນ້ອງລາເປັນຍົກນຳກໍໄດ້ບໍ່? ອໍ ອັນເຄິ່ງກໍໄດ້ລະ ຫ່າງກັນຫຼາຍຄົນ. ໄປ ໄປ ໃຫ້ຊວນນະ. ໄປຈັກຄົນຈັ່ງໃດກໍ? ຮະ? ນຶກວ່າ ສີ່ຄົນກໍໄດ້ ສີ່ຄົນນະ. ມັນເບົາຢູ່ ບໍ່ໄດ້ນະ. ເປັນເທົ່າເຈົ້າຕູ້ເຢັນນະ. ເອົາ ບໍ່ຖ່າຍກໍໄດ້. ຮະ? ບໍ່ໃຫ້ໄປຍົກຕູ້ເຢັນແລ້ວ ຕື່ນເຕັ້ນວ່າໄດ້ຕູ້ເຢັນ. ມາຫຍັງ ມາຫຍັງ ເອື້ອຍ ເອື້ອຍດີໃຈຫວາ? ເອີ ດີໃຈ. ເອົ້າ ຊິໄຫ້ແລ້ວນີ້ ດີໃຈ ຊິໄຫ້ແລ້ວ ຕື່ນເຕັ້ນ. ເອີ ເຊີໄພຣສ໌ນ້ອງຫຼ້າຊື່ໆ ເມື່ອກີ້ໃຫ້ໄປເອົານ້ຳສົ້ມ. ເອີ ນ້ອງຫຼ້າຈົນບໍ່ເຊື່ອ ຍັງໄປຕະຫຼາດ ຢູ່ຕະຫຼາດນະ. ອັນເດີ ໃຫ້ອັນເດີ ຊິເຕີ ມັນເບົາຢູ່ ມັນບໍ່ໄດ້ນະ. ເອົາໄປຮອດເຮືອນຄ່ອຍແກະ. ດຽວ ແຕ່ມັນບໍ່ມີບ່ອນຈັບຊື່ໆ. ບໍ່ ເອົານອນລົງ. ບໍ່ ຫຼືວ່າເອົາໄມ້ໃສ່ນີ້ບໍ່ ຊອດໃສ່ນີ້ບໍ່? ໂອເຄ ໂອເຄ ໄປ ໄປ. ບໍ່ ເອົາຄັນມີໄມ້ແຫຼະ ຈັບຍົກ. ເອົາໄມ້ ຊິມີໄມ້ບໍ່? ກໍນີ້ເຈຍແລ້ວ. ເອີ ກໍຢືມລໍ້ເຂົາສົ່ງໄປຮອດເຮືອນ ແລ້ວກໍຈຶ່ງສົ່ງ. ເອີ ລືມເອົາລໍ້ມາເມື່ອກີ້ເນາະ. ແນ່ ເອີ ເອົາລໍ້ໄປ ໄປ ໄປເອົາລໍ້ມາ ເອົາລໍ້ເຮົາກໍໄດ້ນະ. ເອົາລໍ້ເຮົາຕັ້ງໃສ່ກໍໄດ້. ໄປເອົາລໍ້ເຮົາ ຫຼືວ່າເອົາລໍ້ ລໍ້ເຮົາກໍໄດ້. ບໍ່ໄດ້ກວດເບິ່ງເດ້ ມື້ໜຶ່ງ. ຫ້ອງເທິງນີ້ມັນແຊ່ນ້ຳກິນ. ໂດຍ. ເອີ ໃສ່ລໍ້ເຮົາ. ຢ່າ ເອີຍ ພາຍ່າໄປເອົາລໍ້. ເຂົາກໍບໍ່ເຮັດບ່ອນຈັບໄດ້ເນາະ. ຢູ່ນີ້ເນາະ ມັນເບົາຢູ່ດອກ. ຮະ? ເອີ ນ້ອງຫຼ້າຍົກ ໃສ່ຄືເກົ່າ. ໄດ້ບໍ່? ງາຍາວ. ເອົານີ້ ຕຸດໆ ໄປກໍໄດ້. ຍົກເລີຍຫວາ ຍົກເລີຍຫວາ? ເອົາ ໜຶ່ງ ສອງ ສາມ ເອົາ ຈັບນີ້ໄດ້ບໍ່? ໂອ້ຍ ຊົ່ວກໍຊິຈັບ. ຕັ້ງກໍໄດ້ ຈັບເອົາເນາະ. ເອົາ ຊິໄປທາງນີ້ເດີ ມາທາງນີ້ເດີ. ຕີນໃຫ້ຕໍ່ ຕີນໃຫ້ຕໍ່. ເອີ ຕີນໃຫ້ຫວາ? ອຸ້ຍ ຖອຍໄປ ຖອຍໄປ. ລໍ້ຫັກບໍ່? ອູ້ ຮະ? ເຕະ ເອີ ເຕະ ບໍ່ເນາະ. ມັນເປັນຫຍັງເມື່ອກີ້ນະ? ລໍ້ຫັກບໍ່ ຫຼືວ່າ ລໍ້ ຫັກບໍ່? ຄືວ່າຕົວເຢັນ. ໂອເຄ ຈັບເບິ່ງນັ້ນໜ້ອຍເດີ. ເອົາ ຖອຍໄປເລີຍ ຖອຍເລີຍ. ໂອ້ ເອົາມາລະ. ເອີ ນ້ອງຫຼ້າຈັບເບິ່ງນັ້ນເດີ. ໄປ ເຮົາມີລົດແລ້ວ ບໍ່ຕ້ອງງໍລົດຄົນອື່ນດອກ ເຮົາມີລົດ. ອະລັງການມາກ. ເອີ ເຈົ້າເດີ. ມາທັງຄອບຄົວ ມາເອົາຕູ້ເຢັນ. ປູ ແຊນນະ ກິນລ້ານ ກິນແຊນ. ວ້າວ ເອີຍ ນ້ອງຫຼ້າ ຕື່ນ. ຍົກປະໄວ້ນີ້ກ່ອນເນາະ. ໂອເຄ ຈອດເລີຍ. ລົງນີ້ກ່ອນເນາະ. ຖ່າຍຮູບນຳຕູ້ເຢັນກ່ອນ. ຕຸດໆ ມາດູ. ເອົາ ໄຂ່ ຕຸດໆ ມາ. ເອົາ ນ້ອງຫຼ້າ ດຽວ ມາ ນ້ອງຫຼ້າຈັບມັນເບິ່ງ. ໜຶ່ງ ສອງ ສາມ. ເອີ ມັນເບົາຢູ່ດອກ. ເອົາວາງນີ້ກ່ອນ. ຊິເຂົ້ານີ້ໄດ້ຢູ່ບໍ່ເນາະ? ເອົາແກັດອອກ. ຕູ້ເຢັນເຈຍ ອີ່ຫຍັງເກາະ? ຕູ້ເຢັນເຈຍ. ເຫັນບໍ່? ຢູ່ທາງນັ້ນເຫັນບໍ່? ຖ່າຍນ້ອງລະຢູ່ເບື້ອງນັ້ນ. ໂອ້ ວ້າວ ຄິດວ່າອັນນີ້ມັນອັນນັ້ນ. ວ້າວ. ອໍ ໂທ້ ງາມ. ນ້ອງລາຢືນຢູ່ນຳຕູ້ເຢັນກ່ອນເດີ. ງາມ. ຖ່າຍໝູ່. ນ້ອງລາຢືນງາມໆເດີ. ຍັບ ຖອຍຫຼັງມາ. ນ້ອງລາກອດຕູ້ເຢັນ. ວ້າວ ໂທ້ ໂອເຄ ເອົາມາເບິ່ງໃນບາດນີ້. ວ້າວ. ໂຄດງາມເລີຍ. ອັນນີ້ບ່ອນໃສ່ອັນນ້ຳກ້ອນເດີນີ້ເດີ. ນີ້ຊິກໍໄດ້ແຕ່ ເອົານ້ຳໃສ່ນີ້. ດີໃຈແລ້ວ. ດີໃຈສຸດ. ທາງເທິງນີ້ແຊ່ນ້ຳເດີ. ໂດຍ. ບໍ່ຕ້ອງເອົາຫຍັງ. ໂອ້ ກີ້. ເກັບອາຫານໄວ້ດົນ ບັດນີ້ເກັບຜັກອີ່ຫຍັງມາໄວ້ກໍໄດ້. ແມ່ນ. ມັນບໍ່ບູດບໍ່ເນົ່າ. ຕ້ອງແປງບ່ອນມັນເດີນ້ອງລາເດີ. ໂດຍ. ເອົາໄມ້ມາ ເອົາໄມ້ມາທັດ ຕອກ ທະລຸມະ. ແມ່ນ. ໂດຍ. ເອົາໄມ້ມາຕອກ ຕອກໃສ່ກັນ ບ່ອນຢອງ ຢອງຕູ້ເຢັນ. ເຮົາ ໜຶ່ງນະ ນ້ອງລະ ນີ້ ສຽບໄຟແລ້ວ ເອົາໄວ້ເຄິ່ງກາງນີ້ກໍໄດ້ ມັນຈະເປັນ ມັນຈະທຳມະດາ. ສຽບໄຟ. ຖ້າສົມມຸດເຮົາສຽບໄຟແລ້ວແບບເຮົາບໍ່ໄດ້ແຊ່ເຄື່ອງອີ່ຫຍັງຫຼາຍຫັ້ນນະ. ໂດຍ. ເອົາໄວ້ເຄິ່ງກາງສ່ຳນີ້ກໍໄດ້. ໂດຍ. ຖ້າສົມມຸດມີເຄື່ອງຫຼາຍ ນ້ອງລາກໍປັບມານີ້ ທາງນີ້ມັນຈະເພີ່ມອຸນຫະພູມ. ໂດຍ. ໃຫ້ມັນເຢັນ ມັນອັນນັ້ນນະ. ທາງນີ້ມັນຈະຄ່ອຍເດີ. ໂດຍ. ມິນ ແມັກ ເມັດ. ໂດຍ. ເອົາໄວ້ ຄັນບໍ່ມີອັນເຄື່ອງຫຼາຍກໍໄວ້ເຄິ່ງກາງນີ້ກໍໄດ້. ໂດຍ. ມັນຈະເຢັນແບບທຳມະດາຫັ້ນນະ. ໂດຍ. ບໍ່ແຮງບໍ່ຄ່ອຍ ພໍດີ. ມັນຈະບ່ອນໃສ່ ສຽບໄຟມັນກໍໄດ້ນີ້. ຮະ? ຂ້າງຫຼັງ. ຂ້າງຫຼັງ. ອ້າວ ມັນມີສາຍຫວາ ຫຼືວ່າສຽບໃນໄດ້ຫວາ? ມີສາຍ. ເຮົາກໍສຽບ ໄດ້ຢູ່ນີ້ຕິ. ນີ້. ແຕ່ສາຍສຽບໃສ່ກໍຄືສຽບທຳມະດານະ. ໂອ້ ມັນມີ ໂອ້ ມີສາມອັນເນາະ. ສາມຕານີ້ ສຽບໜ້າຈະໄດ້ 10 ອຳເປຍ 250 ໂວນ ຂອງໄທ ໄທແລນ. ອັນນັ້ນກໍບໍ່ແລ້ວ. ນ້ຳຕອນນັ້ນ ເກັບເບິ່ງດູ ເອົາໄດ້ບໍ່? ຕ້ອງງຽງເນາະ. ເຊື່ອ ງຽງ. ດຽວເຈົ້າຂໍເຕືອນ. ອຶບ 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 ຈັບຊ່ວຍແດ່. ເບິ່ງນັ້ນ ຈັບເບິ່ງນັ້ນ ຈັບຍົກນັ້ນ ບໍ່ໜັກດອກ ເບົາໆຢູ່. ເອົາໄປຫ້ອງກ່ອນເນາະ. ໂອເຄ ວາງ. ຍາໄປໝໍຈິດເຈົ້າສອ. ເອົາປະໄວ້ນອກນີ້ກໍໄດ້ ແຕ່ມັນບໍ່ມີ. ນີ້ອີດັງແຫຼະ. ປະໄວ້ແຈ້ງພຸ້ນໄດ້ບໍ່? ຮະ ເອົາໄວ້ເທິງບໍ່? ໄຂ່ ຄືຊິມົວເນາະ. ຊອກໄມ້ຕອກ. ຕົວນີ້ໄດ້ບໍ່? ຄັນບໍ່ອັນນັ້ນເທື່ອກໍປະໄວ້ດິນກ່ອນກໍໄດ້. ຮະ? ເອົາຍົກໂຕະກ່ອນ ແປັບໜຶ່ງ ຍົກມາໃສ່ໂຕະກໍເປັນຫຍັງ. ອັນນີ້ລອງເອົາປັກສຽບມາລອງສຽບເບິ່ງດູ. ໄດ້. ແຕ່ຕ້ອງເປັນປັກສຽບແບບນີ້ບໍ່? ອ້າໂທ້ ນ້ອງຫຼ້າດີໃຈ ດີໃຈທາງຄອບຄົວພີ່ນ້ອງ. ຄ່າໄຟຟ້າ ປີໜຶ່ງມັນ 2,000 ລ້ານປາຍໜ້ອຍໜຶ່ງ ຕໍ່ປີໜຶ່ງນະ ມັນກິນໄຟນະ ຕໍ່ປີນະ. ເຂົາຂຽນໄວ້ນີ້ ແຕ່ບໍ່ຮູ້ວ່າມັນອັນນັ້ນ ມັນກໍຂຶ້ນກັບເຮົາ ເຮົາກໍໃຊ້ອຸນຫະພູມເນາະ ແມ່ນ ເຮົາໃຊ້ຫຼາຍ ເຮົາໃຊ້ແບບເປີດ ອັນນີ້ສະເລ່ຍຊື່ໆ. ໂອ້ຍ 2,200 ບາດຕໍ່ປີນີ້ ຄ່າໄຟຟ້າ. ຮະ ໃສ່ຕົວນັ້ນມັນມີສັ້ນ ໃຫ້ເບິ່ງດູ. ເອີ ໄດ້ ໄດ້ ບໍ່ຮູ້ວ່າມັນຊິແມ່ນຢູ່ ມັນ ອັນນີ້ເປັນຕາດຽວເນາະ ກະລຽງ ໄດ້ບໍ່? ຮະ ປິດແລ້ວບໍ່ນ້ອງຫຼ້າ? ເອີ ສຽບເບິ່ງດູ ສຽບເບິ່ງດູ ໄດ້ບໍ່? ຮະ ເອີ ສຽບເລີຍ ເອີ ໄດ້ແລ້ວ ໄດ້ແລ້ວ. ອ້າວ ເອີ ສຽບຜິດທາງ ເອີ ລອງຟັງ ລອງຟັງດູ. ໄດ້ແລ້ວນ້ອງຫຼ້າ ປະມານ 10 ນາທີພຸ້ນນະ ມັນຈຶ່ງເຢັນນະ. ເອີ ໂດຍ ມາເບິ່ງດູ. ເທິງນີ້ເຂົາບໍ່ໃຊ້ໄຟຊັ້ນເນາະ ນາງ ເນຍ ບໍ່ໃຊ້ດອກ ນອກກີ ຫຼັງກາເຮົາ ມີແຕ່ທາງນີ້ ອຶບ ນ້ອງຫຼ້າ ຄູ່ມືເກັບໄວ້ ຮັບປະກັນ ຮັບປະກັນ. ບໍ່ເຄີຍເຫັນຕູ້ເຢັນເນາະ. ເອີ ໂອ້ ຜູ້ໃດກໍບໍ່ເຄີຍເຫັນຕູ້ເຢັນເນາະ. ເບິ່ງດູນ້ອງຫຼ້າ ມັນມີໄຟກໍ ເຮົາປິດແລ້ວມັນກໍປິດ ເຮົາໄຂມັນກໍຈຶ່ງອັນນັ້ນ ປຶບ ເປີດ ເວລາເຮົາໄຂມັນຈະເປີດໄຟ ປິດແລ້ວມັນຈະປິດໄປ ເຫັນບໍ່? ໂດຍ ເບິ່ງທາງນີ້ກໍໄດ້ ມັນມືດ. ເອີ ໄຂອີກຕື່ມໜ້ອຍໜຶ່ງແລ້ວມັນກໍເປີດ. ໂດຍ ຄັນມັນເປີດໝົດມື້ໝົດຄືນມັນກໍເສຍຄ່າໄຟຫຼາຍ. ໂດຍ ແບບມັນປິດອັດຕະໂນມັດເລີຍນະ. ໂດຍ ງາມເນາະ ສີນີ້ນະ ກໍໄດ້ເນາະ. ງາມ ມັນຈຶ່ງບໍ່ເບືອດ. ແມ່ນ ລົມຮ້ອນເນາະ ທາງຂ້າງນີ້ມັນຮ້ອນແບບປົກກະຕິຊື່ໆ ມັນຕັ້ງຮ້ອນຊື່ໆ ບໍ່ຕ້ອງຢ້ານວ່າ ໂອ້ ມັນຄືບໍ່ຮ້ອນ. ມັນຮ້ອນ ມັນທຳງານຢູ່ນະ. ໂດຍ ຄ່າໄຟແຕ່ລະເດືອນເທົ່າໃດ? ຄ່າໄຟຍາໄດ້ເທຈ້າ ປະມານເດືອນ 70 80. ເດືອນໜຶ່ງປະມານ 100 ກວ່າ 200 100 ກວ່າ 100 ກວ່າບາດພີ່ນ້ອງເນາະ. ແຕ່ຍັງບໍ່ ນ້ອງຫຼ້າຍັງບໍ່ທັນໄດ້ອັນໃຊ້ເຄື່ອງໄຟຟ້າເທື່ອ. ແມ່ນ ອັນແມ່ນຫຍັງເກາະ ຍັງບໍ່ໄດ້ອັນໃຊ້ ມີແຕ່ໄຟຊື່ໆ ມີແຕ່ໄຟຊື່ໆເນາະ. ແມ່ນ 100 ກວ່າບາດ ລາຄາມັນຈະແບບນັ້ນ. ເອີ ບາດນີ້ໃສ່ຕູ້ເຢັນກະເບິ່ງ ລອງເບິ່ງເນາະ. ໂດຍ ລອງສຽບເບິ່ງ ເດືອນນີ້ມັນເປັນຈັ່ງໃດ. ໂດຍ ເດືອນ 3 ທ້າຍເດືອນລະເບິ່ງລະມັນໄຟມັນຊິຈັ່ງໃດ. ໂດຍ ໄດ້ແລ້ວ ໝົດແລ້ວຕິນ້ອງລະ? ໄດ້ລະ ຄັນໃສ່ເຄື່ອງ ມີເຄື່ອງອີ່ຫຍັງຫຼາຍຈຶ່ງເພີ່ມຢູ່ຫັ້ນເດີນ້ອງລະນະ. ໂດຍ ກໍຄືອັນ ກໍຄືເຮົາໄຂອັນຝາຕຸກນ້ຳມາຫຍັງຫັ້ນເດ້ ອັນນີ້ມັນກໍ ເຮົາກໍແບບຄ່ອຍຫັ້ນນະ ແຮງ. ໂດຍ ມັນບໍ່ລົ້ມບໍ່? ບໍ່ລົ້ມຕິ ແປງບ່ອນດຽວ. ໂດຍ ເອົາໄມ້ແບບນີ້ ແປງເປັນສີ່ ໂດຍ ສີ່ຮູບແຈ ສາມ ສອງ ສີ່ແຈ. ໂອ້ ມັນຕິງສາຍ. ແລ້ວກ່ອນ. ບໍ່ແມ່ນວ່າຊື້ແລ້ວກໍປະໄວ້ບໍ່ສຽບໄຟບໍ່ໄດ້ເລີຍ. ໂດຍ. ຢ້ານເປືອງໄຟຊິ. ບໍ່ແຫຼະ ຖ້າໄດ້ແລ້ວກໍຈະໃຊ້. ຜູ້ໃຫຍ່ໃຈດີເພິ່ນກໍໃຫ້ຖາມເບິ່ງກັນ ເປັນຈັ່ງໃດຄ່າໄຟແລ້ວກໍ ເພິ່ນກໍຊິຊ່ວຍຢູ່ແລ້ວແຕ່ລະເດືອນ. ໂດຍ. ຄລິບນີ້ເປັນຄລິບເຊີໄພຣສ໌ນ້ອງຫຼ້າ. ແຕ່ລະເອົາຕັງ ເອື້ອຍນ້ອງຫຼ້າແຕ່ລະຄົນດີໃຈຕື່ນເຕັ້ນນຳນ້ອງຫຼ້າ. ເອື້ອຍຂອງນ້ອງຫຼ້າແຕ່ລະຄົນນີ້ຕື່ນເຕັ້ນດີໃຈນຳນ້ອງຫຼ້າໄດ້ຕູ້ເຢັນໃໝ່. ບໍ່ເຄີຍມີກໍດີໃຈເນາະ. ແມ່ນ ບໍ່ເຄີຍ. ເອື້ອຍກໍດີໃຈນຳ. ໂອ້ ອ້າຍນຶກກໍດີໃຈນຳ. ນ້ອງອາປົງໄປໂຮງຮຽນບໍ່? ໄປ. ຈັກໂມງແລ້ວ? 1 ໂມງ. ຈັກໜ້ອຍອ້າຍເຮັດຂອງກິນແລ້ວກໍຊິຈົ່ງໃຫ້ເດີ. ມື້ແລງຈຶ່ງກິນເດີ. ອີຫຍັງຄືບໍ່ມີແຮງ ໄດ້ກິນເຂົ້ານີ້. ໄປໂຮງຮຽນ ບໍ່ແມ່ນຮອດ 2 ໂມງແລ້ວເນີ. 1 ໂມງ ໄປ ກຽມໄປໂຮງຮຽນ. ກຽໄປກັນເດີ ກຽ ກຽໄປກັນເດີ. ໂອ້ ເນາະ ນ້ອງຫຼ້າແທ້ອາຈານຄັກເນາະ. ອ້າຍເປີດໝົດ ເປີດໝົດ. ເງິນເຫຼືອຊິຊື້ຕູ້ເຢັນ ຊື້ອັນເປັນຂອງກິນເນາະ ຂອງກິນກໍຊື້ມາໝົດ ລ້ານປາຍ. ຊີ້ນໝູ 10 ໂລ. ບ່າວນຶກຢ້ານບໍ່ພໍ ຊື້ 10 ໂລ ແຕ່ຜູ້ໃຫຍ່ເພິ່ນວ່າຊື້ອັນ 4-5 ໂລວ່າຊັ້ນ ຊື້ 10 ໂລ ເພາະວ່າພີ່ນ້ອງຫຼາຍເນາະ. ແມ່ນ. ເງິນຊື້ຕູ້ເຢັນ ຂອງກິນເນາະ. ໂດຍ. ເງິນສົດຍັງເຫຼືອ 2 ລ້ານ. ນັ້ນລະ ຂອບໃຈເດີ. ຈື່ບໍ່ ຊື່ອ້າຍເວົ້າມື້ກີ້ ຊື່ອັນອ້າຍດຳລົງກໍໄດ້ ດຳລົງ ດຳລົງ ຫຼືວ່າ ດຳລົງ ເຮຍເຮງກໍໄດ້. ເຮຍເຮງ. ເຮຍເຮງ ໃຫ້ນ້ອງຫຼ້າອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເດ້. ໂດຍ ນ້ອງຫຼ້າຂໍອວຍພອນໃຫ້ຜູ້ໃຈດີໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ. ຍັງຕື່ນເຕັ້ນຢູ່ເນາະ ດີໃຈ. ຕື່ນເຕັ້ນຢູ່ ດີໃຈຈົນບໍ່ຮູ້ຊິເວົ້າຫຍັງເລີຍ. ຂອບໃຈຫຼາຍໆເດີ ຂອບໃຈທາງ ໂດຍ ອ້າຍເພິ່ນ ແລ້ວກະຂອບໃຈອ້າຍນຶກເພິ່ນແດ່ ຂອບໃຈທີ່ສຸດ ດີໃຈທີ່ສຸດເລີຍ. ຕູ້ເຢັນສອງຊັ້ນເນາະ ທາງເທິງນີ້ເພິ່ນແຊ່ນ້ຳຫວານ ນ້ຳອີ່ຫຍັງ ເຮັດຂະໜົມກໍໄດ້. ໂດຍ ແລ້ວທາງ ນ້ຳຫວານຫັ້ນນະ ເຮັດກະແລັມຫັ້ນນະ. ໂດຍ. ແຊ່ນ້ຳກິນເຢັນໆ ລະດູຮ້ອນນີ້. ໂດຍ. ພໍດີລະດູຮ້ອນເນາະ ພໍດີໄດ້ຕູ້ເຢັນເນາະ ພໍດີໄດ້ແຊ່ນ້ຳກິນ ກິນເຢັນເນາະ ໄປໂຮງຮຽນມາ. ໂດຍ. ຮ້ອນ. ນ້ອງຫຼ້າຈົນບໍ່ຢາກເຊື່ອສາຍຕາເລີຍມື້ກີ້. ແມ່ນ ນ້ອງຫຼ້າຈົນບໍ່ເຊື່ອເລີຍ. ນ້ອງບໍ່ຢາກເຊື່ອສາຍຕາ. ນ້ອງຫຼ້າຍັງຄິດວ່າແມ່ນຂອງ ວ່າພາບຕົງໜ້າຊິເປັນຄວາມຈິງ. ເພງມັນແຄ້ນນະ. ໂອເຄເນາະ ສຳລັບຄລິບນີ້ກະຊິປິດຄລິບໄວ້ສ່ຳນີ້ກ່ອນເນາະ. ແລ້ວຄລິບຕໍ່ໄປກະຊິຖ້ານ້ອງປາຈີ ນ້ອງປາຍົງ ນ້ອງດວງໃຈມາ ແລ້ວກະຊິເຮັດກິນນຳກັນເນາະ ພີ່ນ້ອງເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ ສາທຸ. ເຈີກັນໃນຄລິບຕໍ່ໄປເນາະ ບາຍບາຍ.